ພີ່ນ້ອງ ຄລິບນີ້ເປັນຄລິບທີ່ສອດສ່ອງເບິ່ງພະນັກງານຂັ້ນນຳ, ຂັ້ນແຂວງ, ຂັ້ນກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງ. ຍ້ອນວ່າທ່ານນີ້ກຳລັງມີບົດບາດສຳຄັນ ແລະ ກະເປັນທີ່ໜ້າເພິ່ງພໍໃຈໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນ. ສະນັ້ນ ຂ້າພະເຈົ້າຈຶ່ງຂໍສອດສ່ອງເບິ່ງການເຄື່ອນໄຫວຂອງທ່ານຄົນນີ້. ຈະແມ່ນຜູ້ໃດ? ຢາກໃຫ້ພີ່ນ້ອງເຂົ້າມາຮັບຊົມຄລິບໜ້ອຍໜຶ່ງກ່ອນພີ່ນ້ອງ. ສຸດໆ ເບິ່ງວ່າບໍ່ໄດ້ໃຫ້ຕິເບິ່ງ. ແຕ່ວ່ານີ້ແຕ່ກ່ອນນີ້ເປັນແມ່ພິມ ຢາກເຂົ້າສຸດນະ ແຕ່ກ່ອນກໍໄດ້ເຂົ້າແລ້ວ ຄວາມຝັນເຮົາທີໜຶ່ງເນາະ. ແຕ່ວ່າມັນກາຍຄວາມຝັນຫັ້ນໄປອີກ ມັນລື່ນຄາດໝາຍ ແມ່ນເຮົາໄດ້ເຂົ້າກອງທັບ. ສຸດທີ່ດີໃຈ ບ່າເບື້ອງໜຶ່ງແບກຄວາມຮັບຜິດຊອບທີ່ເປັນຄູເປັນແມ່ພິມ ບ່າເບື້ອງໜຶ່ງເລີຍແມ່ນເປັນກອງທັບ ເປັນຮົ້ວຂອງຊາດ. ແມ່ນແລ້ວ ສອງອັນນີ້ຕ້ອງເຮັດລອດໜ້າທີ່ ໄດ້ບໍ່? ໂດຍ ໄດ້ ມາສຸຂຸມ. ໂອ້ ສອນວິຊາຫຍັງ? ໂອ້ 10 ປີແລ້ວເນາະ. ດີໃຈຫຼາຍບໍ່ໄດ້ເຂົ້າລັດຖະກອນ? ໂດຍ ມີຄວາມພາກພູມໃຈຫຼາຍ ເພາະວ່າມັນເປັນການທີ່ລໍຄອຍມາຫຼາຍປີທີ່ສຸດເລີຍ. ແລ້ວໄດ້ເຂົ້າເປັນທະຫານແຮ່ງດີໃຈບໍ່? ໂດຍ ເພາະວ່າເຮົາໄດ້ເຮັດສອງໜ້າທີ່. ໂອເຄ ມີຄວາມພາກພູມໃຈຫຼາຍຕໍ່ໜ້າທີ່ ກັບວຽກງານທີ່ເຮົາໄດ້ທາງກົດໝາຍ ທາງການເມືອງໃຫ້ເນາະ ແລ້ວກະເປັນຄວາມພາກພູມໃຈທີ່ວ່າເພິ່ນໄດ້ເປີດໂອກາດໃຫ້ເຮົາ ເພາະວ່າເຮົາລໍຖ້າເວລານີ້ມາເປັນເວລາ 10 ປີແລ້ວ. ດີໃຈ ຕັ້ງໃຈເດີ ຝຶກຝົນຫຼໍ່ຫຼອມ ບໍ່ແມ່ນແຕ່ພຽງແຕ່ເປັນຄູສອນຢ່າງດຽວ ກໍຕ້ອງໄດ້ຝຶກຝົນຫຼໍ່ຫຼອມຕາມລະບຽບຂອງກອງທັບ ທັງເປັນແບບຢ່າງ ທັງເປັນແມ່ພິມ ທັງເປັນທະຫານກັບປະຊາຊົນ ກໍຄືປາກັບນ້ຳ. ສະນັ້ນເຮັດສອງໜ້າທີ່ດັ່ງກ່າວນີ້ໃຫ້ສົມກຽດທີ່ສຸດ ສົມກັບການລໍຄອຍເນາະ. ຫົວໜ້າຈັດຕັ້ງກັບຫົວໜ້າສຶກສາແຮ່ງດີໃຈແທນກວ່າເຈົ້າ. ມັນໄດ້ແກ່ ເຮົາແຮ່ງດີໃຈກວ່າເຈົ້າອີກ. ຫຼາຍຄົນຄົງຮູ້ດີເນາະ ທ່ານ ປອ ອະລຸນໄຊ ສູນນະລາດ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ພີ່ນ້ອງ. ເພິ່ນໄດ້ອອກມາສະແດງຄວາມຍິນດີຕໍ່ກັບພະນັກງານລັດຖະກອນຄູໃໝ່ ພີ່ນ້ອງ ເຊິ່ງໄດ້ຮັບເປັນລັດຖະກອນສົມບູນ ແລະ ເພິ່ນກໍໄດ້ກ່າວຄຳໂອວາດ ຄຳສັ່ງສອນໃຫ້ກັບພະນັກງານຄູດັ່ງກ່າວ. ເຫັນແລ້ວກໍປຶ້ມໃຈພີ່ນ້ອງ ດີໃຈນຳພະນັກງານຄູເນາະ. ແລະ ຍັງມີຄລິບໜຶ່ງພີ່ນ້ອງ ຄລິບການເຄື່ອນໄຫວຂອງທ່ານ ປອ ອະລຸນໄຊ ສູນນະລາດ ໃນງານສະຫຼອງບຸນວັດພູຈຳປາສັກຄົບຮອບ 25 ປີ ທີ່ໄດ້ຂຶ້ນເປັນມໍລະດົກໂລກ. ໃນຄລິບດັ່ງກ່າວຈະເປັນການໃຫ້ສຳພາດຂອງທ່ານ ປອ ແລະ ກໍມີຈຸດໜຶ່ງພີ່ນ້ອງ ທີ່ເປັນໜ້າເພິ່ງພໍໃຈໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກ. ຈຸດໃດນັ້ນ ຢາກໃຫ້ທຸກຄົນເຂົ້າມາຟັງນຳກັນພີ່ນ້ອງ. ເອົ້າ ເຈົ້າ ສະບາຍດີ. ໃນນາມແຂວງຈຳປາສັກ ຂ້າພະເຈົ້າຮູ້ສຶກດີໃຈ ສະແດງຄວາມຂອບໃຈບັນດາສື່ມວນຊົນທັງພາຍໃນ ແລະ ຕ່າງປະເທດ ກໍຄືພໍ່ແມ່ປະຊາຊົນ ລວມໄປເຖິງທຸກພາກສ່ວນທີ່ໃຫ້ຄວາມສຳຄັນ ໃຫ້ການສະໜັບສະໜູນການຈັດງານບຸນມະນະສະການຜາສາດຫີນວັດພູປີນີ້. ກະພວກເຮົາສືບຕໍ່ສືບສານມໍລະດົກ ປະເພນີອັນດີງາມ ກໍຄືວັດທະນະທຳຂອງຊາດຂອງແຂວງຂອງພວກເຮົາ. ພິເສດປີນີ້ບຸນວັດພູພວກເຮົາກໍແມ່ນ ອັນຈຸດພິເສດກໍແມ່ນ ໜຶ່ງ ກໍແມ່ນຄົບຮອບ 25 ປີ ທີ່ໄດ້ເປັນມໍລະດົກໂລກ. ສຳລັບລາວພວກເຮົາມີມໍລະດົກໂລກທີ່ຮັບຮອງແລ້ວສີ່ແຫ່ງ, ສະນັ້ນວັດພູກໍເປັນໜຶ່ງໃນສີ່ແຫ່ງນັ້ນທີ່ມີຄວາມສຳຄັນ. ສະນັ້ນການຈັດປີນີ້ເນື່ອງໃນໂອກາດຄົບຮອບ 25 ປີ ກໍພໍດີເປັນການສະເຫຼີມສະຫຼອງບັນດາເຫດການສຳຄັນຢູ່ແຂວງຈຳປາສັກ ກໍຄືທົ່ວປະເທດ. ສະນັ້ນພວກເຮົາໄດ້ຈັດອອກແບບງານຊຸດນີ້ ກໍເບິ່ງພາບລວມແລ້ວຄົນເຂົ້າມາຮ່ວມຫຼາຍໆ. ທຽບໃສ່ປີກາຍນີ້ລະດັບແສນຄົນ, ປີນີ້ຊິລື່ນປະມານສີ່ເທົ່າໂຕ ເນື່ອງຈາກເຫັນຜູ້ຄົນເຂົ້າມາທັງພາຍໃນ ແລະ ຕ່າງປະເທດ. ມາແຕ່ຊຽງຂວາງ, ຫົວພັນ, ຜົ້ງສາລີກໍເຕັມ ແລ້ວກໍພາຍໃນຕ່າງປະເທດ. ສຳລັບການຈັດງານຊຸດນີ້ ໄຮໄລຂອງເຮົາທີ່ສຳຄັນທີ່ສຸດກໍແມ່ນ ອັນໜຶ່ງລະແມ່ນພວກເຮົາໄດ້ໃຊ້ໂດຣນ 590 ລຳ ໃນການແປຮູບຕົວອັກສອນ 25 ປີຂອງວັດພູ. ນອກຈາກນັ້ນກໍເປັນການອະທິບາຍກ່ຽວກັບທີ່ໄປທີ່ມາກ່ອນຈະສ້າງວັດພູນີ້, ແລ້ວກໍມີເລື່ອງລາວພິເສດປີນີ້ ເລື່ອງພວກເຮົາລະແມ່ນຮັກສົມຫວັງ ລະຫວ່າງທ້າວປາຄາ ແລະ ນາງສີດາ ເຮັດໃຫ້ເປັນຮັກນິລັນດອນ. ສະນັ້ນຜູ້ໃດທີ່ເຂົ້າມາຮ່ວມງານນີ້ກໍຫວັງວ່າຈະໄດ້ຮັບຄວາມຮັກທີ່ນິລັນດອນເຊັ່ນກັນ. ນອກຈາກນັ້ນຢູ່ໃນງານເຮົາກໍມີການຍິງຄຸ ແລ້ວກໍການຈັດໂຄມໄຟ ອຸໂມງໄຟ ປະດັບແສງສີ ເຮັດໃຫ້ປະດັບເອງານບຸນວັດພູນີ້ແຮ່ງມີຄວາມໝາຍຍິ່ງຂຶ້ນ. ແລະ ນອກຈາກນັ້ນຢູ່ໃນກິດຈະກຳທາງສາສະໜາກໍມີການໃສ່ບາດເນາະ ຢູ່ທີ່ຕໍ່ໜ້າວັດພູ ຊຶ່ງເປັນສະຖານທີ່ສັກສິດສັກກາລະບູຊາ. ແລະ ພິເສດປີນີ້ຂ້າພະເຈົ້າກໍມາປີກາຍຄືກັນ. ປີນີ້ມັນຄົນຫຼາຍ ກໍຊິປະມານສີ່ເທົ່າໂຕ ເຮັດໃຫ້ບໍ່ສາມາດທີ່ຈະໃສ່ບາດຢູ່ໃນຈຸດດຽວໄດ້ ກໍຕ້ອງໄດ້ໃສ່ບາດຫຼາຍຈຸດ. ແຕ່ອັນອີກໜຶ່ງທີ່ສຳຄັນນະແມ່ນ ພວກເຮົາໄດ້ມີນະໂຍບາຍໃຫ້ປະຊາຊົນຢູ່ອ້ອມຂ້າງນີ້ໄດ້ຂາຍເຄື່ອງແບບບໍ່ເສຍຄ່າ ຊຶ່ງເປັນການປະຕິບັດນະໂຍບາຍຕໍ່ຊຸມຊົນທີ່ເຂົາເຈົ້າຮັກສາວັດພູນີ້ ເຂົາເຈົ້າກໍໄດ້ຂາຍດີ ເພາະຄົນກໍມາຫຼາຍ. ສະນັ້ນໃນໂອກາດນີ້ກໍຂອບໃຈ ສະແດງຄວາມຮູ້ບຸນຄຸນທຸກພາກສ່ວນທີ່ໃຫ້ການສະໜັບສະໜູນ ເຮັດໃຫ້ງານພວກເຮົາອອກມາດີ. ນອກຈາກກິດຈະກຳທີ່ຂ້າພະເຈົ້າເວົ້າມາ ປີນີ້ພິເສດອີກອັນໜຶ່ງ ລະແມ່ນເຮົາໄດ້ມີຊ້າງມາປະດັບເອບາລະມີໃຫ້ແກ່ວັດພູ ຊຶ່ງບໍ່ໄດ້ມີຊ້າງມາຮ່ວມງານບຸນວັດພູນີ້ເກືອບ 20 ປີແລ້ວ. ສະນັ້ນປີນີ້ກໍເຮັດໃຫ້ມີບາລະມີໃນງານນີ້ເພີ່ມຂຶ້ນ. ສະນັ້ນໃນປີໜ້າ ປີ 2027 ພວກເຮົາກໍຄິດວ່າງານບຸນວັດພູນີ້ກໍຈະມີຫົວຂໍ້ໃໝ່ ອາດຈະເປັນຫົວຂໍ້ຈຳປາສີ່ຕົ້ນ ຫຼືອື່ນໆ ທີ່ແຕ່ລະປີຈະມີອັນໃໝ່ໆອອກມາ ທັງອັນຮັກສາແດ່ ທັງປະດິດສ້າງໃໝ່. ສະນັ້ນກໍຂໍເຊີນຊວນທຸກທ່ານໃຫ້ຄວາມສຳຄັນໃນການສະໜັບສະໜູນໃນງານບຸນວັດພູນີ້ ຄຽງຄູ່ກັບວັດທະນະທຳຂອງຊາດລາວຂອງພວກເຮົາ. ແລະ ສຳຄັນອີກອັນໜຶ່ງກໍເຊີນຊວນທຸກພາກສ່ວນທີ່ມາຮ່ວມ ກໍຂໍໃຫ້ອະນຸລັກຮັກສາ ຮັກສາຄວາມສະອາດຊ່ວຍກັນ ເພາະວ່າມາຫຼາຍບ່ອນຫຼາຍທີ່ເນາະ ສະນັ້ນອາດຈະຄວາມສະດວກກໍບໍ່ມີ. ກໍຂໍໃຫ້ທຸກຄົນໃຫ້ການຮ່ວມໄມ້ຮ່ວມມື ເຮັດໃຫ້ງານບຸນດັ່ງກ່າວນີ້ມີທັງຄວາມໝາຍ ແລະ ມີຄວາມສຳຄັນ. ຂໍຂອບໃຈ ພົບກັນປີໜ້າ. ເຈົ້າ ໂຊກດີ. ເຈົ້າ. ເປັນຈັ່ງໃດ ໄດ້ເບິ່ງຄລິບການໃຫ້ສຳພາດຂອງທ່ານອະລຸນໄຊ ສຸນນະລາດແລ້ວເນາະ? ມັນມີຈຸດໜຶ່ງແມ່ນບໍ່ພີ່ນ້ອງ ທີ່ເປັນໜ້າເພິ່ງພໍໃຈ ແລະ ກໍດີໃຈຕໍ່ກັບພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກ ນັ້ນກໍຄືນະໂຍບາຍຂອງແຂວງ, ນະໂຍບາຍຂອງຂັ້ນນຳຂອງແຂວງ ໃຫ້ກັບພໍ່ແມ່ພີ່ນ້ອງປະຊາຊົນທຸກຄົນສາມາດໄປຈັບຈອງພື້ນທີ່ ເພື່ອທຳການຄ້າຂາຍໂດຍບໍ່ໄດ້ເສຍຄ່າ ຟຣີພີ່ນ້ອງ. ນີ້ເປັນນະໂຍບາຍທີ່ເພິ່ງພໍໃຈເພີ່ມຂຶ້ນອີກພີ່ນ້ອງ ໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກເນາະ. ແລະ ຍັງມີຄລິບໜຶ່ງອີກພີ່ນ້ອງ ເພິ່ນໄດ້ລົງພື້ນທີ່ພ້ອມດ້ວຍຄະນະການນຳຂອງແຂວງ, ຄະນະການນຳຂອງເມືອງ ເພື່ອໄປເບິ່ງສິນຄ້າຕ່າງໆ ແລ້ວກໍໄດ້ອຸດໜູນສິນຄ້ານຳພໍ່ແມ່ພີ່ນ້ອງປະຊາຊົນມາໃນງານຫັ້ນເນາະ ແລ້ວກໍໄດ້ໄປຊື້ກິນເຂົ້າປຸ້ນພີ່ນ້ອງ, ເຂົ້າປຸ້ນນຳແມ່ຄ້າທີ່ເລາະຂາຍຕາມງານ ທີ່ແບກທີ່ຫາບນີ້ນະພີ່ນ້ອງ, ຫາບເລາະຂາຍໃນງານບຸນ. ຍັງບໍ່ພໍ ຍັງຊື້ປີ້ງໄກ່ກິນອີກພີ່ນ້ອງ. ນີ້ລະເຮັດໃຫ້ກະແສຂອງທ່ານ ປອ ອະລຸນໄຊ ເພີ່ມຂຶ້ນ. ທ່ານເປັນຄົນທີ່ບໍ່ໄດ້ຖືໂຕພີ່ນ້ອງ. ຫຼາຍໆຄົນເຫັນແລ້ວກະສະແດງຄວາມຍິນດີຕໍ່ກັບທ່ານ. ຢາກໃຫ້ທຸກຄົນເຂົ້າມາເບິ່ງຄລິບນຳກັນອີກພີ່ນ້ອງ. ໂອ້ ເອົາເດີ ມາອຸດໜູນອັນປີ້ງໄກ່ ອັນປະຊາຊົນມາຂາຍຢູ່ບຸນວັດພູ ແລ້ວເຮົາກໍສົ່ງເສີມການລ້ຽງການຂາຍ ເພື່ອໃຫ້ປະຊາຊົນມີລາຍຮັບ. ພິເສດປີ້ງນີ້ຕ້ອງປີ້ງແພງໜ້ອຍໜຶ່ງ ເພາະວ່າອັນການນຳເພິ່ນປີ້ງ. ຕົວນີ້ສຸກແລ້ວ ໂດຍວິດີໂອ. ໝົດນີ້ເຈົ້າຈະເມືອຂາຍຢູ່ນີ້. ໂອ້ຍ ຂ້ອຍຢ້ານເຮັດແຄມເນາະ. ໂອ້ ເຮັດແຄມເອົາ. ແມ່ນ. ສະບາຍ. ຝັນບໍ່ຝັນ ບໍ່ຝັນເຫັນເລກອີ່ຫຍັງ? ໂອ້ ບໍ່ໝານ ບໍ່ໝານເນາະ ໃສ່ດວງບໍ່ໃຫ້ ຖ້ວຍເທົ່າໃດນີ້? ຖ້ວຍ 30. ຂ້ອຍເອົາ ໂອເຄ ລອງຖ້ວຍໜຶ່ງ ລອງເບິ່ງ ລອງເບິ່ງ ໄດ້ຂາຍດີ ປີນີ້ໄດ້ຂາຍດີບໍ່ປີນີ້? ໄດ້ຂາຍດີຢູ່. 20,000 ບໍ່ໄດ້ເຫຍື່ອບໍ່ນະ? 20,000 ບໍ່ໄດ້ເຫຍື່ອບໍ່? 20,000 ບໍ່ໄດ້. ອໍ 20,000 ກໍໄດ້ເຫຍື່ອຢູ່ບໍ່? ຢ່າງໄປເບິ່ງເດີ ຢູ່ກົດເອົາໄປໄດ້. ໂອເຄ ເອົາ ຊື້ໄດ້ຂາຍໝານເດີ ປີນີ້ເດີ ເຮັງໆເດີ. ເອົາ ໂຊກໝານ ມາ ບໍລິການເອງ. ບໍລິການ ບໍລິການ. ມາ ມາອີກຖ້ວຍໜຶ່ງ. ມາອີກ ເອົາມາອີກຖ້ວຍໜຶ່ງ. ໝົດນີ້ເຈົ້າຈຶ່ງເມືອ ຂາຍຢູ່ນີ້ເລີຍ. ເດີ ຂາຍຢູ່ນີ້ເລີຍ. ນີ້ ປຸກມື້ນີ້ໃສ່ຜ້າ. ຈັກເທົ່າໃດ? ຈັກ ຈັກ. ເອົາບໍ່ເທີ ເດີ. ມາດີ ມາດີ. ໂດຍ ໂດຍ. ໂອ້ ຝາຢາງເຮັດແຄມເນາະ. ໂອ້ ເຮັດແຄມເອົາ. ພີ່ນ້ອງ ສຳລັບເມນູເຂົ້າປຸ້ນຫາບ ຖືໄດ້ວ່າເປັນອາຫານພື້ນບ້ານທີ່ມວນຊົນ ກໍຄືນັກທ່ອງທ່ຽວທີ່ມາທ່ຽວໃນງານບຸນວັດພູຈຳປາສັກຄັ້ງນີ້ ແນະນຳໃຫ້ລອງຊິມ ແລະ ສາມາດເວົ້າໄດ້ວ່າ ລົດຊາດຂອງເຂົ້າປຸ້ນຫາບ ຈະເປັນສູດປຸງແຕ່ງລົດຊາດທີ່ເປັນເອກະລັກ ເປັນຕຳນານສືບທອດຂອງຊາວເມືອງຈຳປາສັກ ແຂວງຈຳປາສັກ ເຊິ່ງໃນປັດຈຸບັນກໍແມ່ນຫາກິນໄດ້ຍາກແລ້ວພີ່ນ້ອງ. ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອະນຸພາຊົມແດ່ເນາະ. ເຮົາຍັງມີການຕິດຕາມສອດສ່ອງເບິ່ງການນຳທ່ານນີ້ອີກຕໍ່ໄປພີ່ນ້ອງ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ. ຂໍຂອບໃຈ.